ສະບາຍດີທຸກຄົນ, ມື້ນີ້ສາມີເພິ່ນກໍເອົາໜໍ່ໄມ້ມາໃຫ້ແຕ່ສວນ ປອກມາຢ່າງດີເນາະ. ໃນໃຈກໍຢາກຮ້າຍເພິ່ນຢູ່ວ່າຕັດມາເຮັດຫຍັງຫັ້ນນະ, ເອົາໄວ້ແກງກິນສົດໆ ວັນເສົາວັນທິດຫັ້ນນະ. ເພິ່ນລະວ່າມັນອອກຫຼາຍໂພດ ບໍ່ມັກ ມັນເປັນລຳຫຼາຍ ກໍເລີຍວ່າ ເອີ ຕັດມາເນາະ. ບໍ່ກິນກໍເຮັດໜໍ່ໄມ້ສົ້ມ, ຄັນຊິເຮັດໜໍ່ໄມ້ສົ້ມມັນມີຫຼາຍແລ້ວ ກໍເລີຍວ່າ ເອົ້າ ຕົ້ມໄວ້ນີ້ແຫຼະເນາະທຸກຄົນ. ກໍເລີຍວ່າ ຊິຈັກເປັນຕອນແບບນີ້ເນາະ ແລ້ວກະຕົ້ມໄວ້ກິນຫັ້ນນະ, ຢາກແກງຍາມໃດກໍເອົາມາແກງ. ແຕ່ວ່າມື້ນີ້ແມ່ປຸ້ຍຊິເຮັດເມນູຂົ້ວເດີທຸກຄົນ, ຂົ້ວໃສ່ໝູສາມຊັ້ນນະ. ທຸກຄົນເຄີຍກິນບໍ່? ແຊບໃດ໋. ດຽວແມ່ປຸ້ຍຊິພາມາເຮັດເດີຈັກໜ່ອຍເດີ. ກ່ອນອື່ນໝົດແມ່ປຸ້ຍຂໍຈັກໜໍ່ໄມ້ກ່ອນເນາະທຸກຄົນ. ຈະຈັກປະມານເທົ່ານີ້ເລີຍເນາະ, ຈັກໄປຈັກມາກະພໍດີເຕັມກະຊາມເລີຍເນາະ. ໜໍ່ໄມ້ກໍອ່ອນໆ ເບິ່ງແດ່ນີ້ ອ່ອນແຮງອີ່ຫຼີເດີທຸກຄົນ. ໜໍ່ໄມ້ກິມຊຸງເດີ. ຕໍ່ມາແມ່ປຸ້ຍຈະມາຕົ້ມເດີທຸກຄົນ ຈົນເຕັມໝໍ້ເລີຍເນາະ. ແມ່ປຸ້ຍຈະຕົ້ມປະໄວ້ເນາະ, ຕົ້ມປະມານສອງນ້ຳນີ້ເນາະ ແລ້ວກໍຈືດ. ຫຼັງຈາກຈືດແລ້ວເນາະ ແມ່ປຸ້ຍກໍມາກຽມໝໍ້ເນາະ, ຊິຂົ້ວແລ້ວມື້ນີ້ເນາະທຸກຄົນ. ໃສ່ກະທຽມສັບລົງໄປເນາະ, ຈຽວກະທຽມໃຫ້ຫອມໆເນາະທຸກຄົນ. ຫອມກະທຽມໄດ້ທີ່ແລ້ວ ແມ່ປຸ້ຍຈະເອົາໝູສາມຊັ້ນທີ່ຊອຍໄວ້ລົງໄປເດີ, ປະມານນີ້ ໝູສາມຊັ້ນເນາະ. ຫຼັງຈາກນັ້ນແມ່ປຸ້ຍຈະຄົນໄປຄົນມາໃຫ້ໝູມັນໝາດໜ້ອຍໜຶ່ງ, ແມ່ປຸ້ຍຈະປຸງເນາະ. ປຸງດ້ວຍສະອິ້ວເດີ, ແມ່ປຸ້ຍຈະໃສ່ສະອິ້ວ ໃສ່ຂະນໍເນາະ, ໃສ່ນ້ຳຕານ ແລ້ວກະໃສ່ພິກໄທເນາະ. ພິກໄທແມ່ປຸ້ຍຈະໃສ່ຫຼາຍໆເລີຍ ມັນຈຶ່ງແຊບເນາະທຸກຄົນ. ແລ້ວກໍໃສ່ນ້ຳປາລົງເນາະ, ໃສ່ແປ້ງນົວລົງທຸກຄົນ. ຫຼັງຈາກນັ້ນແມ່ປຸ້ຍຈະຄົນໄປຄົນມາໃຫ້ໝູມັນແຫ້ມໆໜ້ອຍໜຶ່ງທຸກຄົນ, ຈະເປັນສີແບບນີ້ເນາະ. ນີ້ ສີໝູຈະອອກເປັນແບບນີ້, ນ້ຳມັນມັນກໍຈະອອກມາໜ້ອຍໜຶ່ງເນາະ. ແມ່ປຸ້ຍຈະເອົາໜໍ່ໄມ້ຕົ້ມລົງເນາະ, ຈະເອົາລົງໜ້ອຍໜຶ່ງເນາະ, ເອົາລົງບໍ່ຫຼາຍ. ທີ່ເຫຼືອກໍເອົາໃສ່ຕູ້ເຢັນໄວ້, ເອົາໄວ້ຕຳກິນ ເອົາໄວ້ແກງກິນ ອີ່ຫຍັງກໍໄດ້ເນາະທຸກຄົນ, ມັນຫຼາຍແຮງຫັ້ນນະ, ຈະໃສ່ຕູ້ໄວ້ເນາະ. ຫຼັງຈາກໜໍ່ໄມ້ລົງແລ້ວ ແມ່ປຸ້ຍຈະເຕີມສະອິ້ວລົງໄປໜ້ອຍໜຶ່ງເນາະ, ເພາະວ່າຢ້ານໜໍ່ໄມ້ຈືດເນາະ. ແລ້ວກໍໃສ່ນ້ຳມັນຫອຍລົງໄປອີກໜ້ອຍໜຶ່ງເນາະທຸກຄົນ, ແຕ່ຮັບປະກັນວ່າບໍ່ເຄັມເດີ. ມັນຈະເຮັດໃຫ້ໜໍ່ໄມ້ຫັ້ນນະ ມັນນົວນະທຸກຄົນ. ປະມານນີ້ເລີຍເນາະ. ຫຼັງຈາກໄດ້ທີ່ແລ້ວເນາະ ແມ່ປຸ້ຍກໍເອົາໝາກເລັ່ນລົງໄປເນາະ. ແມ່ປຸ້ຍຈະຄົນໄປຄົນມາໃຫ້ໝາກເລັ່ນສຸກໜ້ອຍໜຶ່ງກ່ອນເດີທຸກຄົນ. ຫຼັງຈາກໝາກເລັ່ນສຸກແລ້ວ ແມ່ປຸ້ຍຈະເອົາຜັກບົ່ວຈີນນີ້ລົງໄປເນາະ. ຫຼັງຈາກເອົາຜັກບົ່ວຈີນລົງໄປ ແມ່ປຸ້ຍຈະຄົນໄປຄົນມາໃຫ້ຜັກບົ່ວຈີນນີ້ສຸກເນາະ. ຫຼັງຈາກສຸກແລ້ວ ແມ່ປຸ້ຍກໍຊິກຽມປິດໄຟເລີຍທຸກຄົນ. ກໍປະມານນີ້ແຫຼະ, ເມນູງ່າຍໆ ແຕ່ວ່າຮັບປະກັນວ່າກິນແຊບ, ລູກມັກເລີຍ, ເພິ່ນຍົກໂປ້ເລີຍ, ເພິ່ນວ່າເມນູນີ້ບໍ່ໄດ້ກິນດົນແລ້ວວ່າຊັ້ນ, ໄດ້ເຮັດແຈ່ວສະອິ້ວໃຫ້ເພິ່ນກິນ. ມາເດີທຸກຄົນ, ມາກິນເຂົ້ານຳກັນ.